ໂອ້ຍ ນ້ຳກັບມາຂຶ້ນອີກແລ້ວພີ່ນ້ອງເອີຍ. ເບິ່ງແມ ຄານຕົວລຸ່ມຂອງສະພານ ໃກ້ຊິຖ້ວມຄານດ້ານລຸ່ມອີກແລ້ວເດ້. ຢູ່ຂົວຂ້າມແມ່ນ້ຳງື່ມຂອງບ້ານທ່າສະຫວ່າງທ່າງ່ອນພີ່ນ້ອງ. ບັນຍາກາດຕອນເຊົ້າ ຕາເວັນກຳລັງຈະຂຶ້ນ. ຕິດຕາມ ແລະ ອັບເດດສະພາບນ້ຳໃຫ້ທຸກທ່ານໄດ້ຕິດຕາມ ໄດ້ຮັບຊົມ ຮັບຮູ້ອີກເທື່ອໜຶ່ງ ເພາະວ່ານ້ຳເລີ່ມຂະຫຍັບຕົວຂຶ້ນອີກແລ້ວພີ່ນ້ອງ. ຫຼັງຈາກທີ່ຜ່ານມາມັນລົງໄປໄດ້ເກືອບສ່ຳລະດັບເກົ່າເດ້ ຫວ່າງໜຶ່ງຫັ້ນເນາະ. ບາດນີ້ມາມື້ນີ້ຮູ້ສຶກວ່າຈະເລີ່ມຂຶ້ນອີກ. ສັງເກດເບິ່ງທາງຮ້ານອາຫານລາວເດີມຟາກບ້ານໄຮ່ພຸ້ນກະ ລານຈອດລົດເພິ່ນຢູ່ທາງລຸ່ມພຸ້ນກະເລີ່ມເຫັນນ້ຳພໍລິບລີຂຶ້ນມາອີກແລ້ວເດ້. ດຽວຈັກໜ່ອຍເຮົາຈັ່ງໄປຕິດຕາມຮັບຊົມອີກເທື່ອໜຶ່ງ ໃກ້ໆອີກເທື່ອໜຶ່ງ. ສ່ວນຢູ່ທາງຟາກຝັ່ງບ້ານໄຮ່ເນາະ ຫຼັງຈາກທີ່ພາຍຸລາກາຊາຜ່ານໄປ ເຮັດໃຫ້ມວນນ້ຳຂະຫຍັບຕົວຂຶ້ນອີກພີ່ນ້ອງເອີຍ. ແລ້ວກະເຂົ້າມາໃໝ່ອີກ ຈະເປັນພາຍຸບົວລອຍ ບາງເທື່ອກໍພາຍໃນມື້ນີ້ ຫຼື ມື້ອື່ນນີ້ແຫຼະ ຈະເຂົ້າມາຮອດລາວເຮົາພີ່ນ້ອງ. ຕຽມຮັບມືອີກວ່າລະດັບນ້ຳຈະຂຶ້ນອີກຫຼາຍສ່ຳໃດ. ສ່ວນທາງກະປຸ້ນແຈ່ວຂີງເພິ່ນກໍຢູ່ທາງດ້ານນັ້ນ ດຽວເຮົາຈັ່ງໄປເບິ່ງໃກ້ໆອີກເທື່ອໜຶ່ງ ວ່າມັນຈະຂຶ້ນຮອດລະດັບຕູບຂອງເພິ່ນບໍ່. ສຳລັບກະປຸ້ນແຈ່ວຂີງແຄມງື່ມເນາະ ຕິດຕາມ ແລະ ອັບເດດໃນຊ່ວງທ້າຍເດືອນກັນຍາພີ່ນ້ອງ ປີ 2025 ໃຫ້ຕິດຕາມຮັບຊົມເປັນບັນຍາກາດຕອນເຊົ້າອີກເທື່ອໜຶ່ງ. ດຽວເຮົາຈະແລ່ນລົດຂ້າມໄປເບິ່ງລານຈອດລົດຂອງລາວເດີມທາງດ້ານໜ້າອີກເທື່ອໜຶ່ງກ່ອນພີ່ນ້ອງ ໃກ້ໆ. ໂອ້ ນ້ຳຂຶ້ນມາແທ້ເດ້ນີ້ ເດ້ ລານຈອດລົດຂອງເພິ່ນນະພີ່ນ້ອງ. ປ້າ ນ້ຳຂຶ້ນມາອີກແລ້ວ. ອັນນັ້ນເພິ່ນຫາປາໃສ່ມອງ. ໂອ້ ແລ້ວບາດນີ້ ຕອນນີ້ເຮົາກໍຍ່າງຢູ່ທາງຂົວສະພານເນາະ ລົງມາເບິ່ງທາງຮ້ານອາຫານເພິ່ນ ເບິ່ງມວນນ້ຳ ລະດັບນ້ຳ. ຮູ້ສຶກວ່າໝົດສິດຈອດ ສ່ວນລານຈອດລົດຂອງດ້ານລຸ່ມເນາະ ລະແຂກທີ່ເພິ່ນມາເພິ່ນຈະຈອດທາງດ້ານເທິງ ໃຄແຕ່ວ່າເພິ່ນມີສອງຊັ້ນເນາະ ລານຈອດລົດ ຊັ້ນລຸ່ມກັບຊັ້ນເທິງ. ເຖິງຈະມີນ້ຳຂຶ້ນມາຫຼາຍແບບສ່ຳໃດກໍບໍ່ມີບັນຫາທາງຮ້ານອາຫານເພິ່ນດອກພີ່ນ້ອງ ສາມາດມາທ່ຽວຊົມ ຫຼື ກິນດື່ມໄດ້ທຸກຕະຫຼອດເວລາ. ສຳລັບຮ້ານອາຫານຢູ່ສອງຟາກຝັ່ງເລີຍແຫຼະ ສາມາດມາໄດ້ທຸກເວລາ. ໂອ້ ລົດຖີບເພິ່ນອອກກຳລັງກາຍ ລົດຈັກກະຍານປັ່ນ. ສ່ວນຢູ່ທາງດ້ານເໜືອຂົວນີ້ກະບໍ່ມີບັນຫາໃດໆເນາະ ບໍ່ມີຮ້ານອາຫານ ຫຼື ເຮືອນແພ ມີແຕ່ເປັນຕູບຢູ່ລິມແຄມລິມງື່ມຫັ້ນແຫຼະເນາະ. ຮູ້ສຶກວ່າລະດັບນ້ຳກະຍັງຢູ່ ກະຍັງຫ່າງຢູ່ພີ່ນ້ອງ ສຳລັບຕູບຂອງຝັ່ງດ້ານເໜືອຂົວ. ເອົາ ນອກຈາກນີ້ຕໍ່ໄປ ດຽວເຮົາຈະໄປຕິດຕາມຟາກຝັ່ງຂອງເຂົ້າປຸ້ນແຈ່ວຂີງ ແລະກະຮ້ານອາຫານເມືອງລາວ ແລະ ອຸ່ນຄຳ ຢູ່ຟາກຝັ່ງບ້ານທ່າສະຫວ່າງທ່າງ່ອນອີກເທື່ອໜຶ່ງ ວ່າສະຖານະການຢູ່ທາງຟາກຝັ່ງເບື້ອງນັ້ນຈະເປັນຈັ່ງໃດ. ຕິດຕາມ ແລະ ອັບເດດພີ່ນ້ອງ ລົງຄລິບສະຫຼັບກັນ ຈະມີກ່ຽວກັບເລື່ອງການພັດທະນາຖະໜົນຫົນທາງແດ່ ກັບສະພາບຂອງລະດັບນ້ຳສາຍນ້ຳງື່ມແດ່ເນາະ ໃນຊ່ວງນີ້ສະຫຼັບກັນ. ແລ້ວກະບາງເທື່ອໃນຕໍ່ໜ້າກໍຈະມີບັນຍາກາດຂອງບຸນຊ່ວງເຮືອທ່າວັດຈັນແດ່. ຈາກນີ້ໄປກໍເປັນອອກພັນສາ ແລ້ວກໍຈະໄປກ່ຽວກັບນຳໄຮ່ນຳນາເນາະ ລົດກ່ຽວເຂົ້າ ລົດປັ່ນເຂົ້າຕ່າງໆ. ສຳລັບຄລິບວິດີໂອຂອງເຮົາກໍຈະໄປຕາມລະດູການແຕ່ລະຊ່ວງໄປເນາະພີ່ນ້ອງ. ດຽວເຮົາຈະໄປເບິ່ງທາງຮ້ານອາຫານ ຢູ່ອີກຟາກຝັ່ງບ້ານທ່າສະຫວ່າງທ່າງ່ອນອີກເທື່ອໜຶ່ງ. ຈຸດນີ້ກໍທາງລົງໄປຫາຮ້ານອາຫານເມືອງລາວ ເຮືອນແພເມືອງລາວ ແລ້ວກະມີຮ້ານຕຳຕູບ ຕຳກອງເຂົ້າປຸ້ນແຈ່ວຂີງ. ເຮົາຈະແລ່ນໄປຢູ່ເທິງສາລາເຮືອນຂອງເພິ່ນອີກ ແລ້ວກະຫຼຽວລົງມາຈະເຫັນງ່າຍກວ່ານີ້ເນາະ. ໂອ້ ຝົນຕົກມື້ຄືນນີ້ພີ່ນ້ອງເອີຍ ແຕ່ວ່າຫາກຕົກບໍ່ແຮງ ເຮັດໃຫ້ນ້ຳຂັງແບບນີ້ແຫຼະ. ເປັນຮ້ານອາຫານເກົ່າ ຮ້ານອາຫານແຕ່ເດີມເພິ່ນບໍ່ຈັກ ຢູ່ລິມງື່ມ ແຄມງື່ມ ກໍຈະເປັນຈຸດເກົ່າຈຸດເດີມ. ສຳລັບຈຸດນີ້ຂ້າພະເຈົ້າກໍມາຕິດຕາມ ແລະ ອັບເດດ ສ່ວນຫຼາຍຈະມາຢູ່ຈຸດນີ້ ເພາະວ່າເຫັນໝົດທັງສອງສາມດ້ານເດ້ເນາະ. ກໍເປັນສະຖານທີ່ຈຸດເກົ່າຈຸດເດີມ ແຕ່ວ່າຄົນລະວັນເວລາກັນ. ສຳລັບຈຸດນີ້ ຫັ້ນເດ ເປັນຈັ່ງໃດລະບາດນີ້ພີ່ນ້ອງເອີຍ. ໂອ້ຍເນາະ ຍ້າຍແລ້ວຍ້າຍອີກ ບໍ່ແມ່ນເທື່ອທີສີ່ ຫຼື ເທື່ອທີຫ້າແລ້ວບໍ່ຈັກ. ສຳລັບການຂົນເຄື່ອງໃຫຍ່ຂອງຕົງຕູບເຂົ້າປຸ້ນແຈ່ວຂີງນີ້ເນາະ ລຽບຮ້ອຍໄປສອງສາມຕູບແລ້ວເດ້ ທີ່ເຮົາເຫັນເດ້. ຫຼັງຈາກທີ່ມື້ກ່ອນໄປນີ້ ນ້ຳລົດລົງຈົນເກືອບເຫັນທາງເສັ້ນນີ້ແລ້ວນະ ເພາະວ່າຕົວນີ້ດ້ານລຸ່ມທີ່ເຮົາເຫັນນີ້ຈະເປັນທາງສາຍລຸ່ມເນາະ ເສັ້ນທາງດ້ານລຸ່ມຂອງຮ້ານອາຫານເພິ່ນ. ສ່ວນນີ້ກະເຮືອແພເມືອງລາວ ເພິ່ນຫາກມີມາດຕະການປ້ອງກັນຄວາມປອດໄພໃຫ້ແກ່ແຂກ ເຮັດຂົວທາງໄວ້ຕະຫຼອດ. ຈຸດເກົ່າຈຸດເດີມແຫຼະພີ່ນ້ອງ ແຕ່ວ່າຄົນລະວັນເວລາກັນ. ຊ່ວງນີ້ກໍຊ່ວງທ້າຍເດືອນກັນຍາ ປີ 2025 ກະຖາງດອກໄມ້ຕ່າງໆ ເພິ່ນກໍກຽມມາ ຂຶ້ນມາໄວ້ເປັນຈຸດເປັນຈຸດໄປແດ່ແລ້ວເນາະ. ຕູບແຕ່ລະຫຼັງກໍຖືວ່າ ຄັນວ່ານ້ຳຍັງເພີ່ມມາອີກນີ້ ກໍອາດຈະຕ້ອງໄດ້ພັກຍຸຕິຊົ່ວຄາວ ດ້ານການບໍລິການກິນດື່ມຂອງເພິ່ນເນາະ. ແຕ່ເຮົາຈະເຝົ້າລະວັງ ແລະ ຕິດຕາມອັບເດດໃຫ້ທຸກທ່ານໄດ້ຮັບຊົມຮູ້ອີກເປັນຊ່ວງເປັນຊ່ວງໄປໃນຕໍ່ໜ້ານີ້ເນາະ. ອີກເທື່ອໜຶ່ງວ່ານ້ຳຈະລົດ ຫຼື ນ້ຳຈະເພີ່ມ. ສ່ວນນີ້ກໍຄືຫຼັງຄາຂອງຫ້ອງນ້ຳ ກໍຍັງເຫັນແຕ່ຫຼັງຄາຫັ້ນແຫຼະ ບໍ່ໄດ້ນຳໃຊ້ມາຫຼາຍເດືອນແລ້ວເດ້ ນ້ຳຖ້ວມຕະຫຼອດ. ສ່ວນທາງດ້ານໜ້າກໍເປັນຮ້ານອາຫານຂອງອຸ່ນຄຳພີ່ນ້ອງ. ດຽວເຮົາຈະໄປເບິ່ງສະຖານະການທາງຮ້ານອາຫານອຸ່ນຄຳອີກເທື່ອໜຶ່ງກ່ອນ ນ້ຳຈະຂຶ້ນຫາໜ້າທາງຫຼາຍໜ້ອຍສ່ຳໃດ. ສ່ວນນີ້ກໍທາງລົງຂອງເຮືອນແພອຸ່ນຄຳ ມາເຖິງຈຸດນີ້ກໍຍັງຖືວ່າກໍຍັງຂຶ້ນແບບຂຶ້ນສ່ຳໝູ່ຫັ້ນລະຫວາ. ແຕ່ວ່າຕົ້ນທຳສານີ້ກໍຍັງຢູ່ເນາະ. ເມື່ອກ່ອນຕອນເພິ່ນຂຶ້ນມານີ້ ຮອດຕົ້ນທຳສາພຸ້ນເດ້ ຮອດລົດຈັກຈອດພຸ້ນເດ້ ຕອນຊ່ວງເພິ່ນຂຶ້ນແຮງໆຫັ້ນນະ. ແຕ່ວ່າຊ່ວງມັນລົງຫວ່າງໜຶ່ງນີ້ກໍຄືວ່າຮອດທາງເສັ້ນນີ້ນີ້ເກືອບວ່າເຫັນແລ້ວເນາະ. ບັນຍາກາດຕອນເຊົ້າກໍຈະງຽບໆໜ້ອຍໜຶ່ງ ເພາະວ່າຢູ່ໃນຊ່ວງເຊົ້າຢູ່ເນາະ. ນີ້ຫ້ອງນ້ຳກໍລິບເລີຍ ບໍ່ໄດ້ໃຊ້ຈັກເທື່ອ. ດອນນີ້ກໍເກືອບຈະມາ ຄັນນ້ຳມາອີກນີ້ ດອນນີ້ອາດຈະຫາຍ. ກໍຢູ່ປະມານນີ້ພີ່ນ້ອງ ສຳລັບຮ້ານອາຫານຢູ່ລຸ່ມສາຍນ້ຳງື່ມເຮົາ. ແຕ່ວ່າເລື່ອງດ້ານບໍລິການການກິນດື່ມຕ່າງໆ ກໍຍັງປົກກະຕິຢູ່ຄືເກົ່າເດີ. ຖ້າວ່າທ່ານໃດສົນໃຈຢາກມາກິນມາດື່ມພາຍໃນສາຍນ້ຳງື່ມ. ກໍມີປະມານນີ້ເນາະ ບັນຍາກາດຮ້ານອາຫານຂອງສອງຟາກຝັ່ງ ແລະ ຫຼັງຈາກນີ້ເຮົາກໍຈະຕິດຕາມ ແລະ ອັບເດດໃນຕໍ່ໜ້າໄປອີກ ໃນສະຖານະການຂອງນ້ຳໃຫ້ທຸກທ່ານໄດ້ຮັບຊົມອີກເທື່ອໜຶ່ງ ເພາະວ່າມັນຍັງຈະມີພາຍຸບົວລອຍເຂົ້າມາອີກ ແຕ່ບໍ່ແນ່ໃຈວ່າຈະແຮງ ຫຼື ຄ່ອຍສ່ຳໃດ. ດຽວເຮົາກໍຈະເຝົ້າລະວັງ ແລະ ລາຍງານໃຫ້ທຸກທ່ານໄດ້ຮັບຊົມອີກເທື່ອໜຶ່ງເປັນຊ່ວງໄປເນາະ. ຈຸດນີ້ກໍເປັນອີກຈຸດໜຶ່ງ ສາມາດຊົມວິວສາຍນ້ຳງື່ມໄດ້ສວຍງາມ. ສາຍນ້ຳງື່ມ ແລ້ວກະມີຮ້ານອາຫານເຮືອນແພຕ່າງໆ ແລ້ວກະເຫັນຂົວສະພານເນາະ ຂ້າມແມ່ນ້ຳງື່ມໄດ້ດີ. ສຳລັບຈຸດນີ້ກໍເປັນຮ້ານອາຫານອີກຈຸດໜຶ່ງ ຢູ່ທາງດ້ານລຸ່ມເນາະ ຈະຫຼຽວເຫັນສາຍນ້ຳງື່ມໄດ້ທັງສອງຟາກຂ້າງ. ເພິ່ນກໍມີບ່ອນນັ່ງ ມີຮູບດອກໄມ້ໃຫ້ ເປັນວິວທີ່ວ່າຜູ້ໃດມັກຖ່າຍວິວເນາະ ສາຍນ້ຳງື່ມງາມໆເນາະ ສຳລັບຈຸດນີ້. ດອກໄມ້ກໍດອກໄມ້ແບບດອກໄມ້ຢາງເນາະ ບໍ່ແມ່ນດອກໄມ້ແທ້. ເພິ່ນກໍເຮັດຂົວທາງລົງຫາສາຍນ້ຳງື່ມຄືກັນເດ້ນີ້ ເຮັດຂັ້ນໄດລົງເພື່ອສຳຜັດສາຍນ້ຳເນາະ. ກໍຈະມີປະມານນີ້ພີ່ນ້ອງ ຄລິບວິດີໂອນີ້ກໍຈົບພຽງສ່ຳນີ້ ກັບບັນຍາກາດ ແລະ ຕິດຕາມ ແລະ ອັບເດດຂອງລະດັບນ້ຳໄປເລື້ອຍໆ ຈົນກວ່າມັນຈະລົງສູ່ສະພາວະປົກກະຕິພີ່ນ້ອງ. ມາເຖິງຈຸດນີ້ກໍຈົບພຽງສ່ຳນີ້ ມີແຕ່ຂໍພາວະນາໃຫ້ນ້ຳນີ້ລົງໄວໆເນາະ ເພື່ອຈະໄດ້ອຳນວຍຄວາມສະດວກໃຫ້ແກ່ຜູ້ແຂກເພິ່ນມາກິນມາດື່ມພາຍໃນຮ້ານອາຫານສອງຟາກຝັ່ງ. ສຳລັບຄລິບນີ້ກໍຂອບອົກຂອບໃຈອີກເທື່ອໜຶ່ງ ເອົາໄວ້ຕິດຕາມອັບເດດໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.